ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ຖືວ່າມາພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ຖືວ່າມື້ນີ້ເຮົາຢູ່ທີ່ເນາະ ແກ້ງກອກພີ່ນ້ອງເນາະ ຖືວ່າຢູ່ທີ່ເດີ່ນບ້ານແຄບັກສະເຕດຽມພີ່ນ້ອງເນາະ. ຖືວ່າມື້ນີ້ເຮົາໄດ້ເນາະ ພານັກກິລາພວກເຮົານຳມາແຂ່ງເນາະ ກິລາບານຕີມື້ນີ້ເນາະ ເຊິ່ງຈະພົບກັບໂຮງຮຽນ ມ.ຕົ້ນດົງເມືອງເນາະ. ຖືວ່າຕອນນີ້ເຮົາກະເດີນທາງມາຮອດເດີ່ນເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ເນາະ ເດີ່ນບ້ານເປັນທີ່ຮຽບຮ້ອຍພີ່ນ້ອງເນາະ. ຖືວ່າພາຫະນະໃນການເດີນທາງຂອງພວກເຮົາມື້ນີ້ແມ່ນເຮົາປະຢັດງົບປະມານພີ່ນ້ອງເນາະ ຖືວ່າຂີ່ຊາເລັ້ງມາພີ່ນ້ອງເນາະ. ພ້ອມດ້ວຍນັກກິລາຂອງພວກເຮົາ ຈຳນວນຫົກເຈັດຄົນພີ່ນ້ອງເນາະ ທີ່ຈະເຂົ້າການແຂ່ງຂັນມື້ນີ້ເນາະ. ຖືວ່ານັກກິລາເຮົາກຳລັງກຽມຕົວເນາະ. ຖືວ່າບັນຍາກາດມື້ນີ້ເນາະ ໜາວພີ່ນ້ອງເນາະ ຖືວ່າມີລົມເນາະ ບວກກັບມັນເດີ່ນຂອງພວກເຮົາກໍແມ່ນຢູ່ແຄມເນາະ ອ່າງເກັບນ້ຳເນາະ ຫ້ວຍບັກພີ່ນ້ອງເນາະ ແກ້ງກອກ. ນີ້ແມ່ນນັກກິລາເຮົາເນາະ ຖືວ່າກຳລັງກຽມຕົວເນາະ. ຊັ້ນເຮົາຊິພາທ່ານຜູ້ຊົມໄປເບິ່ງເນາະ ບັນຍາກາດຢູ່ສະໜາມ ເພາະວ່າຕອນນີ້ມີການແຂ່ງຂັນແລ້ວເນາະພີ່ນ້ອງເນາະ. ໂອ້ ແດດ. ສະບາຍດີ ເດີ ສະບາຍດີກ້ອງເດີ. ວັນນີ້ມາພົບກັບນ້ອງສັນນະຄະ. ມ.ຕົ້ນແກ້ງກອກຫຍັງອັນນີ້? ມ.ຕົ້ນແກ້ງກອກດົງ. ແກ້ງກອກດົງ. ສູ້ ເຈີ ມີແຕ່ຜູ້ໃຫຍ່ໆ ພີ່ນ້ອງເນາະ ແຕ່ວ່າມີແຕ່ຜູ້ໃຫຍ່ໆ ມີແຕ່ຜູ້ງາມໆ. ມ.ຕົ້ນແກ້ງກອກດົງ. ໂອ້ ອາຈານຢາກຍ້າຍມາສອນຢູ່ພີ້ເດ້ເນາະ. ອາຈານຄືບໍ່ມາ ຂາດຄົນສອນ. ນັກຮຽນຜູ້ງາມໆ ນັກຮຽນອາຈານມີແຕ່ຜູ້ນ້ອຍໆ. ຮະ? ນ້ອຍແຕ່ແຈວເດ້. ນ້ອຍແຕ່ແຈວບໍ່? ບໍ່ແຈວປານໃດແຫຼະ ຕົກແລ້ວວັນທີ. ຮຽນບ້ານນອກບໍ່ຄືໃນເມືອງເດ້ເນາະ. ໂອເຄ ໂອເຄ ເຈີກັບໂຮງຮຽນໃດມື້ນີ້? ເອົາ ຖືວ່ານີ້ແມ່ນເນາະ ເປັນການແຂ່ງຂັນເນາະ ກິລາກະຕໍ້ຫວາຍພີ່ນ້ອງເນາະ ລະຫວ່າງໂຮງຮຽນ ມ.ຕົ້ນບໍ່ຫີນກາວ ພົບກັບໂຮງຮຽນແກ້ງກອກຫຍັງເກາະ? ອໍ ມ.ຕົ້ນແກ້ງກອກເໜືອພີ່ນ້ອງເນາະ. ເອົາ ຖືວ່າຊິພາທ່ານຜູ້ຊົມມາເບິ່ງການແຂ່ງຂັນ ເນາະ ກິລາບານຕີເນາະ ລະຫວ່າງໂຮງຮຽນ ມ.ຕົ້ນແກ້ງກອກດົງເນາະ ພົບກັບໂຮງຮຽນ ມ.ຕົ້ນບໍ່ຫີນກາວເນາະ ເປັນບານຕີຍິງເນາະພີ່ນ້ອງເນາະ. ຖືວ່າພາພີ່ນ້ອງມາເບິ່ງຄວາມຂອງນ້ອງນັກຮຽນຂອງພວກເຮົາເນາະ ມ.ຕົ້ນບໍ່ຫີນກາວ ພົບກັບ ມ.ຕົ້ນແກ້ງກອກດົງ. ເອົາ ຖືວ່າດຽວນີ້ນັກກິລາກຳລັງກຽມຊິວອມເນາະ. ໂອ້ ວອມເສີບ ເສີບວອມສາມລູກ. ມາແຕ່ເບີ 6 ນີ້ແຫຼະ ໄດ້ຫວນ ໄດ້ສ່ວນຄັກຂະໜາດ. ວອມ ວອມອີກລູກໜຶ່ງ. ເອົາ ຖືວ່າ ມ.ຕົ້ນແກ້ງກອກດົງເນາະ ໃສ່ເສື້ອສີຂາວ, ສຳລັບ ມ.ຕົ້ນບໍ່ຫີນກາວແມ່ນສີຟ້າເນາະ ຢູ່ທາງເບື້ອງນັ້ນເນາະ ພີ່ນ້ອງເນາະ. ຖືວ່າຕອນນີ້ເພິ່ນກຳລັງປັບປຸງນັກກິລາເນາະ ພີ່ນ້ອງເນາະ ທາງ ມ.ຕົ້ນບໍ່ຫີນກາວ ແລ້ວກະທາງ ມ.ຕົ້ນແກ້ງກອກດົງ. ງາມຫຼາຍ. ຖືວ່າເຊັດທຳອິດເນາະ ມ.ຕົ້ນບໍ່ຫີນກາວເນາະ ສາມາດເອົາຊະນະທາງ ມ.ຕົ້ນແກ້ງກອກດົງໄດ້ເນາະ. ໂອ້ໂຫ ເວົ້າຄັກແທ້ອາຈານຊູ. ຍ່າງເມືອຕິຮະ? ທີ່ບ້ານບໍ່? ເດັກນ້ອຍ. ເອົາໄປ ເອົາໄປ ງັດໄປໂລດຫັ້ນ. ຄັນບໍ່ຊະນະໄດ້ຍ່າງເມືອເດີ ຈັກໜ່ອຍເດີ. ເກັ່ງຫຼາຍ ບໍ່ຫີນກາວນີ້ເກັ່ງຫຼາຍ. ທັງງາມທັງເກັ່ງ ອັນນີ້ແຫຼະເຂົາເວົ້າ ຖືກຳລາແລ້ວ. ເອົາ ນີ້ແມ່ນບັນດາກອງເຊຍເນາະ ມ.ຕົ້ນບໍ່ຫີນກາວແມ່ນບໍ່? ແມ່ນ. ຖືວ່າມາອຸ່ນໜາຜາຂ້າງເນາະ ໃຫ້ກຳລັງໃຈນັກກິລາເຮົາ ຖືວ່າຕອນນີ້ນຳໄປແລ້ວເນາະ. ຖືວ່າກຽມຮັບເອົາຄວາມຊະນະເນາະ ເມືອ. ໄລຟ໌ສົດບໍ່? ເຫັນໜ້າກັນກໍແຊເດີ ຢາກເຂົ້າກ້ອງ. ເອົາ ຖືວ່າຈົບເກມພີ່ນ້ອງເນາະ ຖືວ່າ ມ.ຕົ້ນບໍ່ຫິນກາວ ສາມາດເອົາຊະນະ ມ.ຕົ້ນແກ້ງກອກດົງໄດ້ສອງເຊັດລວດພີ່ນ້ອງເນາະ ເກັ່ງໆ ເກັ່ງຫຼາຍ ເກັ່ງຫຼາຍ. ມັນໄດ້ນຳຄົນເຊຍນະ ຄົນເຊຍກໍເກັ່ງ ເອີຍ ຄົນເຊຍກໍມີແຕ່ຜູ້ຈົບໆ ເອີ ໂອເຄ ໂອເຄ. ນ້ຳຈັບເອົາ ຄົນລະຕຸກ ຄົນລະຕຸກໂລດນ້ຳນະ. ຖືວ່າເອົາ ເກັ່ງໆໆໆ ຊະນະແລ້ວ ຊະນະແລ້ວ ເອີ 2-0 ທັງງາມທັງເກັ່ງ ມ.ຕົ້ນບໍ່ຫິນກາວນີ້ເກັ່ງຂະໜາດ ເອີ ເກັ່ງຂະໜາດຈານ ເອີ ເກັ່ງຈານ ເກັ່ງ ມາ ແມ່ນເຂົ້າຮອບແລ້ວບໍ່ນີ້? ຮອບສີ່ ເດ້ ໂອ້ ໃຊ່ ເຂົ້າຮອບສີ່ແລ້ວ ເກັ່ງຫຼາຍ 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 ແຕ່ຕໍ່ມື້ນີ້ເດ້ ສອງຮອບ ເອີ ສອງຮອບ ສູ້ໆໆໆ ເອົາ ສູ້ໆ.